ທ່ານຜູ້ຊົມທີ່ເຄົາລົບ, ອີງຕາມຂໍ້ມູນຂອງສະຖາບັນເລືອດແຫ່ງຊາດ, ອົງການກາແດງລາວ ໄດ້ໃຫ້ຮູ້ວ່າໂຮງໝໍແຫ່ງຕ່າງໆ ຍັງຄົງຕ້ອງການເລືອດ ເພື່ອສະໜອງໃຫ້ຄົນເຈັບ, ເນື່ອງຈາກການຮັບບໍລິຈາກເລືອດໄດ້ພຽງແຕ່ 50% ຕໍ່ມື້. ດຣ. ຈັນທະລາ ສຸກສາຄອນ, ຫົວໜ້າສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ເຖິງວ່າໄລຍະຜ່ານມາ ສະຖາບັນເລືອດແຫ່ງຊາດຈະໄດ້ຈັດກິດຈະກຳເພື່ອປຸກລະດົມການບໍລິຈາກເລືອດໃນຮູບແບບຕ່າງໆ, ລວມເຖິງໃນໂອກາດສຳຄັນຢ່າງຕໍ່ເນື່ອງ, ແຕ່ປະລິມານເລືອດທີ່ໄດ້ຮັບບໍລິຈາກໄດ້ປະມານ 50% ເມື່ອທຽບກັບຄວາມຕ້ອງການຕົວຈິງໃນການຕອບສະໜອງເລືອດໃຫ້ກັບໂຮງໝໍແຫ່ງຕ່າງໆ ພາຍໃນນະຄອນຫຼວງວຽງຈັນ. 2025 ນີ້ເນາະ ການຕອບສະໜອງເລືອດນີ້ກໍຍັງບໍ່ທັນໄດ້ພຽງພໍຄວາມຕ້ອງການເທື່ອ, ໝາຍຄວາມວ່າພວກເຮົາກະປຸກລະດົມບໍລິຈາກເລືອດຢ່າງຕໍ່ເນື່ອງ, ແຕ່ວ່າການຮັບບໍລິຈາກເລືອດມາຫັ້ນ ແມ່ນຍັງບໍ່ໄດ້ຕາມເປົ້າໝາຍທີ່ວາງໄວ້ເທື່ອ. ຄືໃນ 3 ເດືອນທີ່ຜ່ານມານີ້ເນາະ ການຮັບບໍລິຈາກເລືອດກໍບັນລຸແຕ່ 73% ຂອງແຜນການເທົ່ານັ້ນ. ສະນັ້ນຈຶ່ງເຫັນໄດ້ວ່າການຕອບສະໜອງເລືອດນີ້ກໍຍັງບໍ່ເປັນໄປຕາມທີ່ຄວາມຕ້ອງການຕາມຄົນເຈັບເທື່ອ. ມັນບົ່ງບອກໃຫ້ເຫັນວ່າ ໃນເມື່ອຄົນເຈັບມາຮັບ ຫຼືວ່າມາຕ້ອງການຢາກໄດ້ເລືອດໄປເຂົ້າປະກອບສ່ວນເຂົ້າໃນການປິ່ນປົວຫັ້ນ ກໍຈະມີຄວາມຫຍຸ້ງຍາກ ຍ້ອນວ່າເລືອດສຳຮອງພວກເຮົາຍັງບໍ່ມີ, ໂດຍສະເພາະແມ່ນຫຼັງໃນສະພາບປີໃໝ່ທີ່ຜ່ານມານີ້ ກໍເຫັນວ່າການຕອບສະໜອງເລືອດກໍຍິ່ງມີຄວາມຫຍຸ້ງຍາກສົມຄວນ, ເນື່ອງຈາກວ່າຄົນເຈັບທີ່ຕ້ອງການແມ່ນສູງ ແລະກະຄວາມຕ້ອງການແມ່ນສູງ, ແຕ່ວ່າການຕອບສະໜອງເລືອດ ຜູ້ມາບໍລິຈາກເລືອດກໍຍັງຕ່ຳຢູ່. ການບໍລິຈາກເລືອດຖືເປັນໜຶ່ງໃນການສະແດງນ້ຳໃຈແຫ່ງຄວາມມີມະນຸດສະທຳ, ສະແດງໃຫ້ເຫັນເຖິງການມອບຄຸນຄ່າແກ່ຊີວິດຂອງຄົນຄົນໜຶ່ງ ຕໍ່ກັບຄົນທີ່ເຮົາອາດຈະຮູ້ຈັກ ຫຼື ບໍ່ຮູ້ຈັກ, ເພາະປັດຈຸບັນຍັງບໍ່ທັນມີໂຮງງານໃດໃນໂລກທີ່ສາມາດຜະລິດເລືອດໄດ້. ມີແຕ່ຄົນເຮົາເທົ່ານັ້ນທີ່ສາມາດບໍລິຈາກເລືອດເພື່ອຊ່ວຍເຫຼືອຄົນເຈັບ. ດັ່ງນັ້ນ, ທຸກຄົນໃນສັງຄົມຕ້ອງມີສ່ວນຮ່ວມສະໝັກໃຈໃນການບໍລິຈາກເລືອດເພື່ອຊ່ວຍເຫຼືອເພື່ອນມະນຸດດ້ວຍກັນ. ຈາກການສົນທະນາກັບທ່ານ ອະດິສັກ ສີດາວົງ ຮອງຫົວໜ້າພະແນກລາຍການວິທະຍຸກະຈາຍສຽງແຫ່ງຊາດລາວ, ໜຶ່ງໃນຜູ້ບໍລິຈາກເລືອດດ້ວຍຄວາມສະໝັກໃຈ ໃຫ້ຮູ້ວ່າ, ຕາມຄວາມຄິດສ່ວນຕົວແລ້ວ, ການບໍລິຈາກເລືອດເປັນການໃຫ້ທີ່ດີທີ່ສຸດ, ຈຶ່ງເຮັດໃຫ້ເຫັນຄວາມສຳຄັນເຂົ້າຮ່ວມກິດຈະກຳບໍລິຈາກເລືອດ, ເຊິ່ງນັບແຕ່ມື້ທີ່ເລີ່ມບໍລິຈາກຈົນມາເຖິງປັດຈຸບັນ ໄດ້ບໍລິຈາກເລືອດດ້ວຍຄວາມສະໝັກໃຈມາແລ້ວເກືອບ 50 ຄັ້ງ. ບໍລິຈາກເລືອດກໍເຮັດໃຫ້ເຮົາສຸຂະພາບແຂງແຮງຄືເກົ່າຫັ້ນແຫຼະເນາະ, ເພາະວ່າຜ່ານມາກໍເຂົ້າໃຈຜິດຄືກັນ, ຄືກັບຫຼາຍໆຄົນຄິດວ່າການບໍລິຈາກເລືອດຈະເຮັດໃຫ້ບໍ່ສະບາຍ, ຈ່ອຍບໍ ຫຼືວ່າບໍ່ມີເຫື່ອມີແຮງ. ແທ້ຈິງແລ້ວແມ່ນຄວາມເຂົ້າໃຈຜິດເນາະ. ເຖິງວ່າເຮົາຈະມາບໍ່ບໍລິຈາກເລືອດກໍຢ່າ, ເລືອດເຮົາກໍຕາຍໄປໃນທຸກມື້ທຸກວັນຢູ່ແລ້ວ. ຄັນຊັ້ນມາບໍລິຈາກເລືອດ ສຸຂະພາບເຮົາຈະແຂງແຮງຄືເກົ່າ. ເຮົາກະເຮັດຕາມຫຼັກການສາກົນເນາະ ວ່າປະລິມານເທົ່າໃດທີ່ອອກໄປເນາະ 250 ຊີຊີບໍ 300 ຊີຊີ ແບບຊີ້ນະ ບວກກັບນ້ຳຢາທີ່ຢູ່ໃນຖົງຫັ້ນແລ້ວເນາະ. ຫຼັງຈາກບໍລິຈາກແລ້ວ ເຮົາກໍພັກຜ່ອນໜ້ອຍໜຶ່ງ ດື່ມນ້ຳ. ມື້ບໍລິຈາກນີ້ເຮົາກໍບໍ່ໄປຫຼິ້ນກິລາ ແບບຊີ້ ພັກຜ່ອນ ເຮົາກໍແຂງແຮງຄືເກົ່າ. ແຕ່ກ່ອນເຮົາຈະມາບໍລິຈາກ ເຮົາກໍຕ້ອງນອນໃຫ້ມັນອີ່ມ ຢ່າງໜ້ອຍກໍ 6-7 ຊົ່ວໂມງ ກິນເຂົ້າເຊົ້າ ແບບຊີ້ນະ ບໍ່ໃຫ້ດື່ມແອລກໍຮໍເນາະ. ຂ້າພະເຈົ້າກໍໝັ່ນມາເລື້ອຍໆເດ້ ແຕ່ມາເບິ່ງ ແລ້ວກໍເອົາໄປໂຄສະນາ ແລ້ວກໍໄປເວົ້າລະດົມ ແມ້ກະທັ່ງຄອບຄົວຂ້າພະເຈົ້າກໍມາບໍລິຈາກເລືອດ ລູກກໍສອງຄົນ ແລ້ວກໍທັງເມຍນຳເນາະ. ພວກເຮົາກໍບໍລິຈາກເລືອດ ເປັນຄອບຄົວທີ່ໃຫ້ຄວາມສຳຄັນກ່ຽວກັບວຽກງານນີ້ ເພາະວ່າຊີວິດຄົນເຮົາມັນກໍເວລາເຈັບເປັນກໍຕ້ອງການເລືອດແມ່ນບໍ່? ຖ້າວ່າເລືອດບໍ່ພຽງພໍ ຊີວິດກໍບໍ່ປອດໄພ. ຖ້າມາມີເລືອດພຽງພໍ ຊີວິດກໍປອດໄພ. ຈັ່ງຊັ້ນວ່າຢາກຂໍຮ້ອງທຸກຄົນມາບໍລິຈາກເລືອດນຳກັນ. ອີງຕາມແຜນການເຄື່ອນໄຫວປຸກລະດົມການບໍລິຈາກເລືອດ ປີ 2025 ສະຖາບັນເລືອດແຫ່ງຊາດໄດ້ວາງຄາດໝາຍສູ້ຊົນໃຫ້ໄດ້ເລືອດທັງໝົດ 80,400 ຖົງ. ເລືອດທີ່ໄດ້ຮັບບໍລິຈາກຈະຜ່ານຂັ້ນຕອນການກວດກາ ກ່ອນຈະສະໜອງໃຫ້ກັບຄົນເຈັບໜັກທີ່ຕ້ອງການເລືອດຢູ່ໂຮງໝໍແຫ່ງຕ່າງໆ. ສຳລັບທ່ານທີ່ສະໝັກໃຈບໍລິຈາກເລືອດ ຈະຕ້ອງເປັນຜູ້ທີ່ມີສຸຂະພາບແຂງແຮງດີ, ອາຍຸແຕ່ 17 ປີຂຶ້ນໄປ, ມີນ້ຳໜັກບໍ່ຫຼຸດ 45 ກິໂລກຣາມ, ສ່ວນສະຖານທີ່ບໍລິຈາກເລືອດ ແມ່ນສາມາດຕິດຕໍ່ໃຫ້ການບໍລິຈາກເລືອດໄດ້ຕະຫຼອດ 24 ຊົ່ວໂມງ ທີ່ສະຖາບັນເລືອດແຫ່ງຊາດ ຢູ່ບ້ານສີສະເກດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຫຼື ສາມາດບໍລິຈາກເລືອດໄດ້ທີ່ສະຖາບັນເລືອດແຕ່ລະແຂວງໃນຂອບເຂດທົ່ວປະເທດ.